ສະບາຍດີທຸກຄົນ. ສຳລັບເລື່ອງລາວໃນຄລິບນີ້ເນາະ, ອາຍຸນກະມີເລື່ອງລາວຫຼອນໆ, ເລື່ອງລາວປະສົບການທີ່ເກີດຂຶ້ນຈິງເນາະ ກັບຄົນໃກ້ຕົວຂອງອາຍຸນເນາະ, ນັ້ນກໍຄືນ້າບ່າວນ້າສາວ ເປັນນ້ອງຂອງແມ່ອາຍຸນເນາະ. ເປັນເຫດການທີ່ວ່າເກີດຂຶ້ນຫວ່າງລ່າສຸດນີ້ເລີຍທຸກຄົນ, ນະປັດຈຸບັນນີ້ເລີຍເນາະ. ເຊິ່ງວ່າເຫດການນີ້ກໍບໍ່ທັນໄດ້ຮັບການແກ້ໄຂທີ່ຖືກຕ້ອງ ຫຼືວ່າຜ່ານໄປດ້ວຍດີເນາະ, ເຊິ່ງວ່າເຫດການນີ້ກຳລັງເກີດຂຶ້ນຢູ່ທຸກຄົນ. ດຽວອາຍຸນຊິມາເລົ່າໃຫ້ຟັງ. ເຊິ່ງວ່າເລື່ອງນີ້ຕ້ອງບອກໄວ້ກ່ອນວ່າເປັນຄວາມເຊື່ອສ່ວນບຸກຄົນເນາະ, ໂປດໃຊ້ວິຈາລະນະຍານໃນການຮັບຊົມຮັບຟັງໃຫ້ດີໆເດີທຸກຄົນ. ຢ້ຳວ່າເປັນຄວາມເຊື່ອສ່ວນບຸກຄົນເນາະ. ເປັນຈັ່ງໃດບັນຍາກາດຢູ່ບ້ານທຸກຄົນ? ພາກເໜືອ, ພາກໃຕ້, ພາກກາງ. ສຳລັບຢູ່ທາງພາກໃຕ້, ຢູ່ທາງອັດຕະປືເນາະ, ປະເທດລາວ, ຢູ່ບ້ານອາຍຸນນີ້ຮ້ອນຂະໜາດທຸກຄົນ, ກາງເວັນກໍຮ້ອນເນາະ, ກາງຄືນກໍຍັງຮ້ອນເນາະ. ອາຍຸນເອງຖ່າຍຄລິບໄປໄດ້ປະມານ 20-30 ນາທີ ຫຼືວ່າ 10 ນາທີຂຶ້ນໄປນີ້ເລີ່ມຮ້ອນແລ້ວ, ບາງເທື່ອໂທລະສັບມັນກໍຕັດໄປເອງເນາະ. ອາກາດຮ້ອນແຮງທຸກຄົນ. ບ້ານ FC ເດ ອາກາດເປັນແນວໃດກໍຄອມເມັນບອກອາຍຸນແດ່ເດີເນາະ. ທັງຈຳປາສັກ, ສາລະວັນ, ເຊກອງ, ຄຳມ່ວນ, ສະຫວັນນະເຂດ ຫຼືວ່າທາງນະຄອນຫຼວງບໍ, ທາງໄຊຍະ ຜົ້ງສາລີບໍ, ຊຽງຂວາງ, FC ທາງຝັ່ງໄທບໍ, ອາກາດເປັນແນວໃດກໍຄອມເມັນບອກອາຍຸນແດ່ເດີເນາະ. ມາທຸກຄົນ, ດຽວອາຍຸນຊິມາເລົ່າເລື່ອງລາວນີ້ໃຫ້ຟັງນຳກັນເນາະ, ເຊິ່ງວ່າມັນບໍ່ທັນໄດ້ບົດສະຫຼຸບດອກທຸກຄົນ. ດຽວຊິໄປເລົ່າປະຫວັດ ແລ້ວກໍທີ່ໄປທີ່ມາກ່ອນເນາະ. ຄືຊ່ວງ 2-3 ປີກ່ອນເນາະ, ຊ່ວງ 2 ປີກ່ອນນີ້ແຫຼະ, ອາຍຸນກະໄດ້ໄປເຮັດວຽກນຳນ້າບ່າວເນາະ. ຄືຮູ້ແລ້ວວ່ານ້າບ່າວອາຍຸນກະມີອາຊີບຂັບລົດໄຖເນາະ ຫຼືວ່າລົດຄູໂບຕ້ານີ້ແຫຼະ, ລົດໄຖດິນສວນມັນສຳປະຫຼັງ ຫຼືວ່າມັນຕົ້ນເຮົານີ້ແຫຼະເນາະ. ໄຖດິນບຸກເບີກ ເພາະວ່າຊ່ວງນີ້ກໍເປັນຊ່ວງທີ່ວ່າຊາວໄຮ່ຊາວສວນເລີ່ມເກັບກ່ຽວມັນຕົ້ນເນາະ ໄປຂາຍ ຫຼືວ່າເລີ່ມປູກເນາະ, ບາງຄົນກໍໄຖປູກ. ເຊິ່ງວ່ານ້າບ່າວອາຍຸນກໍມີລົດໄຖສອງຄັນເນາະ, ມີລົດໄຖສອງຄັນ ແລ້ວກໍໄຖກັບລູກຊາຍລາວນີ້ແຫຼະ. ເລື່ອງນີ້ຊິວ່າເປັນຄວາມເຊື່ອບໍ ຫຼືວ່າເປັນຄວາມງົມງາຍ, ອັນນີ້ກໍຢາກໃຫ້ທຸກຄົນໃຊ້ວິຈາລະນະຍານອີ່ຫຼີເນາະ, ເພາະວ່າມັນກະເລື່ອງລະອຽດອ່ອນທຸກຄົນ. ຄືລົດນີ້ເນາະ ເປັນຍານພາຫະນະແນ່ນອນເນາະ, ການໃຊ້ໄປ ໃຊ້ແຮງງານນີ້ມັນກະຫຼຸຍຫ້ຽນເປ່ເພ ມັນເປັນເລື່ອງທຳມະດາຢູ່ແລ້ວເນາະ. ແຕ່ຖ້າເກີດວ່າມັນແບບເປັນເລື້ອຍໆ ເປັນຊ້ຳໆ ຫັ້ນນະ, ເປັນເລື້ອຍໆ ເປັນຊ້ຳໆ ແລ້ວກະເປັນແບບບໍ່ມີທາງເຊົາຫັ້ນນະ. ຄືແບບລົດສອງຄັນກະເພເບິດສອງ ແລ້ວກະລົດຮຸນໄດ ລົດກະບະລາກແກ່ກະເພກະສໍເນາະ. ສໍອອດໆແອດໆ ສໍຢູ່ຈັ່ງຊັ້ນແຫຼະ. ບາດນີ້ກະເສຍເງິນເສຍເວລາເນາະ, ງານກະບໍ່ລາບລື່ນ. ມີແຕ່ບັນຫາມາລຸມເລົ້ານະ, ຄອບຄົວກະວຸ່ນວາຍ ເລີ່ມແບບມີແຕ່ແນວສໍແນວເພນະ, ຂອງບໍ່ພໍເພກະເພນີ້ແຫຼະ, ກະມີບັນຫາມາເລື້ອຍໆ. ແລ້ວບາດນີ້ນ້າສາວອາຍຸນ ນ້າບ່າວອາຍຸນກະເລີ່ມແປກໆເນາະ, ເລີ່ມແປກໆ ເພາະວ່າກະມີຍິນຂ່າວເລົ່າມາແລ້ວແຫຼະ. ເຊິ່ງວ່າບ່ອນລາວໄປດຸດດິນ ບ່ອນລາວໄປໄຖດິນນີ້ ຊ່ວງ 2 ປີ ຫຼືວ່າປີກາຍ ອາຍຸນໄປເຮັດນຳລາວ ອາຍຸນກໍເຄີຍໄປສະຖານທີ່ແຫ່ງນັ້ນເນາະ, ເຊິ່ງວ່າເປັນໝູ່ບ້ານເກົ່າທຸກຄົນ, ເປັນບ້ານເກົ່າເຂົາ. ເຊິ່ງວ່າສະໄໝແຕ່ກ່ອນຫັ້ນ ຊາວບ້ານເຂົາກໍຢູ່ບ້ານຫັ້ນແຫຼະ, ແລ້ວກໍມີບ້ານໃຫຍ່ອຸດົມສົມບູນເນາະ, ແຕ່ພໍບ້ານເມືອງຈະເລີນ ເຂົາກໍເລີ່ມຂ້າມຟາກຍ້າຍບ້ານນະ, ເຂົາມາຢູ່ຕິດກັບຖະໜົນເນາະ, ຕິດກັບທາງໃຫຍ່ນີ້ແຫຼະ. ໄປຕາມຄວາມພັດທະນາຂອງບ້ານເນາະ, ໄປຕາມຄວາມຈະເລີນວ່າຊັ້ນຊະ. ເຂົາກໍເລີຍປ່ອຍປະບ້ານນີ້ເປັນບ້ານຮ້າງ, ກໍມີແຕ່ຮົ້ວແຕ່ສວນ, ເຂົາກໍປະມາຫຼາຍປີຫັ້ນແຫຼະ. ເຊິ່ງຕອນຍັງນ້ອຍຫັ້ນ ອາຍຸນກໍເຄີຍເນາະ ຂ້າມເຮືອ, ມັນເປັນຢູ່ຄົນລະຝັ່ງເນາະ, ເປັນນ້ຳເຊແຫຼະ, ເປັນແມ່ນ້ຳເຊ ແຕ່ວ່າຢູ່ຄົນລະຝັ່ງ. ອາຍຸນຕອນຍັງນ້ອຍເຄີຍຂ້າມເຮືອ ແບບວ່າໄປຈົກເຫຍື່ອ ຫຼືວ່າໄປຂຸດເຫຍື່ອ, ຂຸດເຫຍື່ອຂີ້ກະດິນເດືອນເຮົານີ້ແຫຼະ. ໄປຂຸດເຫຍື່ອມາໃສ່ເບັດກົບຫຍັງນີ້ແຫຼະ, ອາຍຸນກໍເຄີຍເນາະ, ເພາະວ່າພາກມັນຈະຫຼາຍ, ກໍພາຍເຮືອໄປ ແລ້ວກໍໄປຫຼິ້ນຈົກເຫຍື່ອ. ແລ້ວກໍຫຼັງຈົກເຫຍື່ອແລ້ວກໍຂຶ້ນໄປໃນບ້ານເກົ່າ. ສະພາບກໍຄືແບບບ້ານຮ້າງເລີຍທຸກຄົນ, ເປັນບ້ານຮ້າງແບບມີຖ້ວຍມີໄຫ ໝໍ້ແຫກແຕກກະໂປະ, ມີຕົ້ນໄມ້ເຄື່ອງປູກຂອງຝັງກໍຍັງຄົບເບິດເນາະ, ແບບວ່າຄືກົກໝາກສີດາ, ກົກພ້າວ, ກົກໝາກມີ່, ກົກໝາກຂາມ ຫຍັງກໍຫຼາຍ. ພວກອາຍຸນກໍຊິໄປເກັບມາເນາະ, ເກັບມາກິນຕະຫຼອດ. ເຊິ່ງມັນເປັນ ຄື່ອງກິນຫຼາຍຊັ້ນຊະ ນີ້ມັນເປັນບ້ານເກົ່າເດ້ ບໍ່ໄດ້ຄິດເລື່ອງຜີສາງນາງໄມ້ອີກ. ຕອນນັ້ນໄປເກັບໝາກນາວ ໄປເກັບນັ້ນເກັບນີ້ເນາະ ກໍຫຼິ້ນຕາມພາສາໄວເດັກຫັ້ນແຫຼະ ກໍບໍ່ໄດ້ຄິດຢ້ານ. ແລ້ວບ້ານແຫ່ງນັ້ນເນາະ ເຄີຍມີປະຫວັດວ່າໃນສະໄໝອະດີດຫັ້ນ ຊາວບ້ານເຂົາເຄີຍ ອາຍຸນເຊື່ອວ່າຫຼາຍໆບ້ານເນາະ ໃນອະດີດກໍຊິມີເສົາຫຼັກເມືອງເນາະ ມີເສົາຫຼັກເມືອງ ຄືຢູ່ແຂວງອັດຕະປືອາຍຸນນີ້ກໍຍັງມີ ເອີ້ນວ່າເສົາຫຼັກເມືອງ ຫຼືວ່າເສົາຫຼັກແຂວງເນາະ ແບບເປັນສູນລວມຫັ້ນນະ ຄືເສົາຫຼັກເມືອງເນາະ ເສົາຫຼັກບ້ານຫຼັກເມືອງນີ້ ອາຍຸນເຊື່ອວ່າທາງຝັ່ງໄທ ຫຼືວ່າຝັ່ງລາວເຮົາກໍຊິມີເນາະ ບາງບ້ານກໍຊິມີ ບາງບ້ານກໍຊິບໍ່ມີເນາະ ແຕ່ສ່ວນໃຫຍ່ເປັນບ້ານເກົ່າແກ່ ບ້ານໃຫຍ່ໆເດ້ ແທບມີທຸກບ້ານເນາະ ອາຍຸນເຊື່ອວ່າ ກໍຄືແບບເສົາຫຼັກບ້ານ ກໍຄືແບບບາງບ່ອນເຂົາກໍຊິລ້ຽງເນາະ ຫຼືວ່າເອີ້ນວ່າຜີບ້ານ ຜີເຮືອນບໍ ຫຼືວ່າກໍແລ້ວແຕ່ຄວາມເຊື່ອເນາະ. ເຊິ່ງວ່າບ້ານນັ້ນ ອາຍຸນເຄີຍຍິນມາວ່າ ເຂົາເຄີຍລ້ຽງຜີ ເອີ້ນວ່າໃຫ້ເປັນຜີເຝົ້າບ້ານນະ ຜີຫຼັກບ້ານ ຈັ່ງນີ້ແຫຼະ ເພາະວ່າແຕ່ກີ້ເຂົາມີຄວາມເຊື່ອເດ້ ເລື່ອງຜີປອບ ຜີໂພງ ຜີກະສືຫຍັງຫັ້ນແຫຼະ ເຂົາກໍລ້ຽງບ້ານໃຫ້ປົກປັກຮັກສາຄົນໃນໝູ່ບ້ານເນາະ. ແຕ່ພໍບ້ານເມືອງຈະເລີນເນາະ ຊາວບ້ານເຂົາກໍຍ້າຍມາຢູ່ ຕົກມາເຊັ່ນລູກເຊັ່ນຫຼານຫັ້ນນະ ເຂົາກໍເລີຍລະເລີຍ ເຂົາລະເລີຍ ເຂົາບໍ່ລ້ຽງອີກແລ້ວນະ ບໍ່ໄດ້ລ້ຽງຜີຄືເຄີຍເຮັດຜ່ານມາ. ເຊັ່ນຕົວຢ່າງວ່າ ຄືໃນອະດີດເນາະ ເຄີຍລົ້ມງົວລົ້ມຄວາຍບໍ ຫຼືວ່າຂ້າໝູບໍ ຂ້າເປັດຂ້າໄກ່ບໍ ໄປໄຫວ້ໄປຫຍັງເພິ່ນຫັ້ນນະ ໄປລ້ຽງເພິ່ນແຕ່ລະປີແຕ່ລະປີ ຄ້າຍໆຄືວ່າທຳບຸນເສັ້ນໄຫວ້ຫັ້ນແຫຼະ. ແຕ່ວ່າຫຼັງໆມາບໍ່ໄດ້ເຮັດເນາະ ບໍ່ໄດ້ເຮັດຄືຈັ່ງຊັ້ນແລ້ວ ບາດນີ້ຕົກມາເຊັ່ນລູກເຊັ່ນຫຼານ ເຂົາກໍບໍ່ເຊື່ອນະ ເຂົາກໍມາຢູ່ພາກນີ້ແຫຼະ. ບາດນີ້ຫຼາຍປີຜ່ານໄປ ຈົນຕົກມາຮອດຍຸກທີ່ວ່າມັນສຳປະຫຼັງ ຫຼືວ່າມັນຕົ້ນເຮົານີ້ແຫຼະມີລາຄາເນາະ. ບາດນີ້ຊາວບ້ານ ພໍ່ແມ່ປະຊາຊົນເນາະ ກໍຢາກຫາລາຍໄດ້ແຫຼະເນາະ ເຂົາກໍກັບຄືນອີກ ກັບໄປບ້ານເກົ່າ ແລ້ວກໍໄປຈອງດິນຈອງດອນ ບາງເທື່ອກໍໄປຫາດິນພໍ່ດິນແມ່ຫຍັງນະ ກໍໄປລັກໄປໝາຍ ແລ້ວກໍໄປຖາງເນາະ ໄປຖາງໄປບຸກເບີກ. ໃຜມີເງິນກໍໃຊ້ລົດຈ້າງລົດບຸກເບີກ ຄືລົດພວກນ້າບ່າວຢູ່ນີ້ແຫຼະ. ຜູ້ໃດບໍ່ມີເງິນກໍປ້ຳເອົາຖາງເອົານະ ກໍໝາຍຈາກທີ່ວ່າເປັນປ່າຮົກ ກໍແປນເບິດເນາະ ເປັນຮົ້ວເປັນສວນ ສວນອ້ອຍສວນມັນເຂົາ. ແລ້ວບາດນີ້ກະບຸກເບີກຄືຈັ່ງຊັ້ນແລ້ວເນາະ ແນ່ນອນເນາະ ມັນກະໄປຖືກດິນບ່ອນອັນນັ້ນຫຼັກບ້ານ ເຊິ່ງວ່າຕົກມາເຊັ່ນລູກເຊັ່ນຫຼານ ຜ່ານມາຫຼາຍສິບປີແລ້ວ ຄວາມເຊື່ອເຫຼົ່ານັ້ນກະຊິຈືດຈາງຫາຍໄປເນາະ ເຂົາກໍບໍ່ເຊື່ອແຫຼະ ຕົກມາເຊັ່ນລູກເຊັ່ນຫຼານນະ ມັນເປັນຍຸກໃໝ່ແລ້ວເດ້ ເຂົາກໍບໍ່ເຊື່ອ ບໍ່ເຊື່ອຄືຈັ່ງຊັ້ນແລ້ວ ເຂົາກໍໄປຖາງໄປຈູດໄປບຸກເບີກຈັ່ງນີ້ແຫຼະ ແລ້ວກໍໄດ້ເກີດເຫດການອາຖັນຂຶ້ນກັບບ້ານແຫ່ງນັ້ນເນາະ ເຊິ່ງວ່າບໍ່ແມ່ນວ່າຖາງປັບແລ້ວຕາຍປັບດອກ ມັນກໍເລີ່ມທະຍອຍເນາະ ເລີ່ມມີຄົນຕາຍ ເລີ່ມມີຄົນຕາຍ ແລ້ວກໍເລີ່ມມີຄົນເຈັບໄຂ້ໄດ້ປ່ວຍໂດຍທີ່ວ່າບໍ່ຮູ້ສາເຫດນະ ເປັນໄວລຸ້ນໜຸ່ມສາວນີ້ແຫຼະ ຫຼັກໆທີ່ຊັດເຈນກໍຄືມີຄອບຄົວໜຶ່ງເນາະ ລາວໄດ້ໄປຖາງປ່າ ໄດ້ໄປຈູດປ່າໃກ້ໆກັບເສົາຫຼັກບ້ານແຫ່ງນັ້ນແຫຼະ ແລ້ວບັດນີ້ພໍດີລູກຊາຍລາວ ລູກຊາຍກໍປະມານ 20 ປາຍປີນີ້ແຫຼະ ໄດ້ເປັນບ້າເນາະ ແບບປ່ວຍນະ ປ່ວຍແລ້ວກໍເລີ່ມປົວ ແລ້ວກໍເລີ່ມເສຍສະຕິ ແລ້ວກໍເປັນບ້າໄປເລີຍ ອັນໄປປົວຂາຍດິນຂາຍດອນຂາຍຄວາຍຂາຍງົວປົວລູກຊາຍນີ້ ເບິດເປັນເທົ່າໃດສິບລ້ານກໍບໍ່ເຊົາ ຈົນເທົ່າປັດຈຸບັນນີ້ ລູກຊາຍລາວກໍໄດ້ເປັນບ້າເນາະ ກໍໄປເບິ່ງນຳມົດນຳໝໍອີ່ຫຍັງ ເຂົາກໍເວົ້າວ່າຜີຕ້ອງເນາະ ເຂົາກໍວ່າຜີເຮັດ ຜີເຮັດນັ້ນແຫຼະ ແລ້ວກໍຫຼັກໆກໍລູກຊາຍລາວກໍບໍ່ໄດ້ຫຼິ້ນຫວານຫຼິ້ນຢາອີກເດ້ທຸກຄົນ ແບບຄົນດີໆນີ້ແຫຼະ ກໍເປັນຈັ່ງຊັ້ນເນາະ ແລ້ວຕໍ່ມາເນາະ ກໍມີຄົນ ມີຊາວບ້ານ ຊ່ວງ 2 ປີກ່ອນນະ ເຂົາວ່າມີຊາວບ້ານຖາງ ເຂົາຕັດໄມ້ ຖາງບຸກເບີກສວນຫັ້ນແຫຼະ ຢູ່ຊື່ໆກໍຖິ້ມພ້າເນາະ ແລ້ວກໍນັ່ງລົງ ນັ່ງລົງໄປກັບພື້ນດິນ ແລ້ວກໍຊັກຫັ້ນນະ ດີ້ນຊັກໆໆໆ ບັດນີ້ເອື້ອຍນ້ອງກໍແລ່ນມາເບິ່ງເນາະ ມັນມີແຕ່ຜູ້ຍິງຕອນນັ້ນ ພວກເອື້ອຍນ້ອງຢູ່ນຳກັນ ເຂົາກໍແລ່ນມາເບິ່ງ ແລ່ນມາເບິ່ງ ບັດນີ້ອາການນັ້ນຄືລັກສະນະຄືຜີເຂົ້າຫັ້ນແຫຼະ ເພິ່ນຊິແລ່ນເຂົ້າໄປໃນປ່າ ແບບຊິລຸກແລ່ນເຂົ້າໄປໃນປ່າ ເຂົາກໍກອດໄວ້ ດຶງເພິ່ນໄວ້ ຄົນສາມສີ່ຄົນດຶງຢູ່ຊິບໍ່ຢູ່ ເອົາ ດຶງເພິ່ນໄວ້ ດຶງເພິ່ນໄວ້ ບັດນີ້ເຂົາກໍເອົາເຂົ້າມາບ້ານເນາະ ພາຍເຮືອຂ້າມມາບ້ານ ເຂົາກໍໃຫ້ຄູບາປັດເປົ່າ ເຊິ່ງເຂົາວ່າຜີຕ້ອງ ເຂົາວ່າຜີຕຳ ຜີຕຳວ່າຊັ້ນ ວ່າໄປຖາງບ່ອນເພິ່ນນະ ໄປຖາງທີ່ຂອງເພິ່ນວ່າຊັ້ນ ແລ້ວເຫດການທີ່ວ່າເປັນຕາຢ້ານອີ່ຫຼີທຸກຄົນ ເຊິ່ງວ່າລາຍລະອຽດມັນກໍມີຫຼາຍເນາະ ແບບມີຄົນລົ້ມຫາຍຕາຍຈາກຫຍັງ ແຕ່ວ່າອາຍຸນບໍ່ໄດ້ມີຂໍ້ມູນໜັກແໜ້ນປານນັ້ນເນາະ ອັນນີ້ອາຍຸນກໍຟັງ ນ້າບ່າວນ້າສາວເລົ່າມາແບບຄ່າວໆນະ ອາຍຸນບໍ່ໄດ້ໄປລົມກັບຄົນໃນພື້ນທີ່ເອງ. ຖ້າເກີດວ່າອາຍຸນມີລາຍລະອຽດ ດຽວຊິມາເລົ່າຕື່ມອີກເນາະ. ອັນນີ້ເທົ່າທີ່ອາຍຸນໄດ້ຍິນມາ. ແລ້ວບາດນີ້ມີເຫດການທີ່ວ່າເປັນຕາຢ້ານແຮງ ກໍຄື ນະດິນແຫ່ງນັ້ນເນາະ ເຂົາໄດ້ຈ້າງເອົາຄົນລາວໄປບຸກເບີກຫັ້ນນະ ມັນເປັນປ່າກົງໄມ້ໃຫຍ່ ໄປບຸກເບີກ ຄົນລາວເຮັດບໍ່ໄດ້ເນາະ. ບຶດໜຶ່ງກໍລົດສໍລົດເພ ບຶດໜຶ່ງກໍຄົນຫັ້ນເຈັບໄຂ້ໄດ້ປ່ວຍ ແບບມີແຕ່ແນວນັ້ນ ແລ້ວກໍຝັນບໍ່ດີ ແລ້ວເພິ່ນຫັ້ນຢ້ານ ຄືຄົນລາວເຮົາຕາມຄວາມເຊື່ອແຫຼະ ກໍຢ້ານເນາະ ຢ້ານກໍເລີຍຍົກເລີກ ບໍ່ເຮັດດິນແຫ່ງນັ້ນຫັ້ນນະ ກໍເລີຍໄປຈ້າງເອົາຄົນຫວຽດ ຄົນຫວຽດນາມ ເຊິ່ງວ່າເຂົາມີລົດດຸດ ລົດຈົກ ລົດໄຖຫຍັງນີ້ແຫຼະ ເຂົາຮັບຈ້າງບຸກເບີກຄືກັນ ເຊິ່ງວ່າເຂົາບໍ່ເຊື່ອຢູ່ແລ້ວເນາະ ເລື່ອງແບບນີ້ນະ. ຄົນຫວຽດກໍມາເຮັດ ມື້ນັ້ນບຸກເບີກ ກົກໄມ້ໃຫຍ່ຫຍັງມັນເອົາລົງໄດ້ເບິດ ມັນມີລົດແບບລົດຂີ້ເຂັບຫັ້ນເດ້ ລົດດຸດ ລົດຫຍັງ ລົດບັກໃຫຍ່ບັກໃຫຍ່ ລົດເປັນໂສ້ໃຫຍ່ ມັນສາມາດເອົາລົງໄດ້ ແລ້ວມັນກໍປ້ຳກົກໄມ້ໃຫຍ່ຈົນວ່າລາບຄາບເລີຍແຫຼະ. ແລ້ວຕົກມາກາງຄືນ ຫວຽດມັນກໍຜູກອູ່ນອນເນາະ ຢູ່ບ່ອນມັນເຮັດວຽກຫັ້ນແຫຼະ ຜູກອູ່ນອນ ເຝົ້າລົດເຝົ້າຫຍັງມາຫັ້ນແຫຼະ ຕື່ນມາມັນກໍຊິທຳງານຕໍ່ນະ. ຕື່ນເຊົ້າມາບາດນີ້ ແບບໝູ່ຄູ່ພີ່ນ້ອງເຂົາມານະ ເຂົາຊິເອົາຂອງກິນມາສົ່ງ ກໍປາກົດວ່າໂຊເຟີລົດນະ ນອນຕາຍຢູ່ກັບອູ່ເລີຍ. ນອນຕາຍແບບບໍ່ຮູ້ສາເຫດເລີຍ ແບບວ່າບໍ່ໄດ້ມີບາດແຜຕາມເນື້ອຕາມໂຕຫຍັງນະ ແບບຕາຍໄປດື້ໆເລີຍ ໂຕແຂງຢູ່ກັບຫັ້ນເລີຍ. ເຂົາກໍເອົາສົບມາເນາະ ເຊິ່ງວ່າ ໂອ້ ໃຜຊາວບ້ານກໍແຮງແຕກຕື່ນກວ່າເກົ່າ ແຮງຢ້ານກວ່າເກົ່າອີກບາດນີ້. ຂະໜາດວ່າຄົນຫວຽດ ຄົນແຂງແຮງນີ້ນະ ຄົນ 30-40 ປີນີ້ນະ ກໍຍັງວ່າຕາຍນະ ນອນແລ້ວກໍໄຫຼຕາຍເລີຍ. ບາດນີ້ຫວຽດຕາຍ ເຂົາກໍແຮງຢ້ານແລ້ວບາດນີ້ ເຂົາກໍເລີຍພາກັນທຳບຸນເນາະ ບ້ານເຂົາກໍທຳບຸນ ຜູ້ເຖົ້າຜູ້ແກ່ພາໄປທຳບຸນ ຂໍຂະມາລາໂທດຫຍັງນີ້ແຫຼະ. ຈັ່ງວ່າເບົາລົງແດ່ ເບົາລົງ ກໍສ່ຳວ່າບໍ່ເບົາລົງດອກ. ແລ້ວບາດນີ້ ພໍດີຫຼາຍປີຜ່ານມາເນາະ ພໍດີມີຜູ້ເຖົ້າຜູ້ໜຶ່ງເຂົາຝັນ ເຂົາຝັນໃກ້ຊິຮອດ ບໍ່ແມ່ນຊ່ວງປີໃໝ່ດອກ ມີຄົນຝັນວ່າມີເງືອກ ມີເງືອກຂຶ້ນມາຈາກນ້ຳ ເຂົາວ່າ ລາວລົງໄປເທິງທ່າໄປອາບນ້ຳຫຍັງນີ້ແຫຼະ ເພາະວ່າບ້ານຕິດກັບແມ່ນ້ຳເຊເດ້. ລາວຫັ້ນລົງໄປອາບນ້ຳ ລາວວ່າ ໃນຄວາມຝັນ ລາວລົງໄປອາບນ້ຳ ລາວເຫັນເງືອກ ລາວວ່າ ໂຕບໍ່ໃຫຍ່ດອກ ສ່ຳຂານີ້ແຫຼະ ຍໍຄໍຂຶ້ນມາຈາກນ້ຳ ເງືອກ ພາສາລາວເງືອກ ພາສາໄທກໍຄືຊິແມ່ນພະຍານາກຫຍັງແຫຼະເນາະ ໂຜ່ຫົວຂຶ້ນມາຈາກນ້ຳ ລອຍ ແລ້ວເພິ່ນບອກກັບແມ່ເຖົ້ານະວ່າ ປີນີ້ເພິ່ນຊິເອົາສາມຄົນ ປີນີ້ເພິ່ນຊິເອົາສາມຄົນ ເພິ່ນວ່າ. ແລ້ວເພິ່ນກໍຫາຍໄປ ແລ້ວແມ່ເຖົ້ານະຕື່ນມາເນາະ ລາວກໍ ຄັນບໍ່ເຄີຍຝັນແປກໆແບບນີ້ນະ ຄັນຊິໄປເວົ້າໃຫ້ໄທບ້ານໄທເມືອງຟັງ ຢ້ານເຂົາຊິຫາວ່າລາວຜີບ້າຈັ່ງນະ ລາວກໍເລີຍເກັບຄວາມຝັນນັ້ນໄວ້ຜູ້ດຽວ. ແລ້ວຜ່ານມາບໍ່ດົນເນາະ ກໍໄດ້ມີເດັກນ້ອຍ ເຊິ່ງວ່າເດັກນ້ອຍຜູ້ນັ້ນຫັ້ນ ແມ່ເພິ່ນຫັ້ນເປັນໝູ່ກັບອາຍຸນໃດ໋ ໝູ່ຕອນຮຽນ ສະໄໝຮຽນມັດທະຍົມນຳກັນເນາະ ແຕ່ວ່າບໍ່ຄ່ອຍສະໜິດກັນດອກ. ແລ້ວແມ່ເພິ່ນກໍສ້າງຄອບຄົວ ແລ້ວກໍໄປທຳງານຢູ່ໄທເນາະ ໄປທຳງານຢູ່ໄທ ແລ້ວກໍເລີຍປະລູກຊາຍລາວ ອາຍຸກໍຊິປະມານ 5-6 ປີນີ້ແຫຼະ ເດັກນ້ອຍຜູ້ຊາຍ ກໍປະລູກໄວ້ກັບແມ່ ເອີ້ນວ່າເປັນພໍ່ໃຫຍ່ແມ່ໃຫຍ່ລ້ຽງເນາະ. ລາວກໍໄປທຳງານຢູ່ໄທ ຝາກເງິນມາ ແລ້ວມື້ໜຶ່ງຫັ້ນ ມີມື້ໜຶ່ງຫັ້ນ ເດັກນ້ອຍຜູ້ນັ້ນຫັ້ນ ຍ່າງໄປນຳພໍ່ໃຫຍ່ເນາະ. ມື້ນັ້ນພໍ່ໃຫຍ່ເພິ່ນຊິໄປສານ້ຳເຮືອ ຝົນມັນຕົກ ຝົນຕົກໜ້ອຍໜຶ່ງ ຢ້ານເຮືອລົ້ມນະ ເຮືອທີ່ວ່າຜູກໄວ້ນຳລິມຝັ່ງ. ພໍ່ໃຫຍ່ເພິ່ນລົງໄປຊິໄປສານ້ຳເຮືອ ລົງໄປແລ້ວກໍລົງໄປຮອດເທິງທ່າ ແລ້ວກໍສານ້ຳເຮືອເນາະ ສານ້ຳອອກຈາກເຮືອນະ. ອຸ້ຍ ເວົ້າໄປລະແວງໄປ. ສານ້ຳອອກຈາກເຮືອແລ້ວ ຄືຈັ່ງຊັ້ນແລ້ວ ກໍຂຶ້ນມາເນາະ ຍ່າງຂຶ້ນມາ ຍ່າງຂຶ້ນມາ ແມ່ໃຫຍ່ກໍວົນ ເຫັນແມ່ໃຫຍ່ ເຫັນເມຍລາວ ວົນຫາຫຼານນະ ຫຼານໄປໃສ ຫຼານໄປໃສ ວ່າຊັ້ນ. ກໍໄປຖາມໄທບ້ານໃກ້ມໍ່ກັນ ໃຜກໍວ່າບໍ່ເຫັນ ບໍ່ເຫັນ. ບາດນີ້ກໍເລີຍວ່າແລ່ນລົງໄປເບິ່ງຢູ່ເທິງທ່ານະ ວ່າຢ້ານວ່າເພິ່ນລົງໄປນຳພໍ່ໃຫຍ່ເພິ່ນບໍ່ ຄັນລົງໄປນຳພໍ່ໃຫຍ່ເພິ່ນ ພໍ່ໃຫຍ່ເພິ່ນກໍຊິບໍ່ເຫັນບໍ່ຫັ້ນນະ. ຄົນເປັນຄົນຫັ້ນນະ ຄົນທັງຄົນມັນຍັງຊິບໍ່ເຫັນຫັ້ນນະ. ພໍ່ໃຫຍ່ກໍວ່າບໍ່ເຫັນວ່າຊັ້ນ ກໍພາກັນຫາເນາະ ຫາໄປຫາມາ ບາດນີ້ພໍດີສົບຂອງເດັກນ້ອຍນະ ແບບວ່າລອຍຂຶ້ນມານະ ເດັກນ້ອຍຕາຍແລ້ວວ່າຊັ້ນຊະ. ສົບລອຍຂຶ້ນມາ ສົບລອຍຂຶ້ນມາເນາະ ເຂົາກໍເຫັນ ກໍ ໂອ້ ປາກົດວ່າເດັກນ້ອຍນັ້ນຕາຍ. ຕາຍ ອັນນີ້ມັນເຄສທີໜຶ່ງແລ້ວ ທີ່ວ່າແມ່ໃຫຍ່ນະສົງໄສ ເພາະວ່າຍິນເງືອກວ່າມັນຊິເອົາສາມຄົນເດ້. ບາດນີ້ຄົນທີສອງຫັ້ນ ອ້າຍນະຫັ້ນ ລາວໄປນອນເຝົ້າສວນມັນຜູ້ດຽວ ແຕ່ວ່າລາວຫັ້ນເປັນຄົນດື່ມເຫຼົ້າຄືກັນ ລາວມັກດື່ມເຫຼົ້າ ລາວໄປນອນເຝົ້າສວນມັນຜູ້ດຽວ. ແລ້ວຕາມເຂົາສັນນິຖານວ່າ ເພິ່ນຫັ້ນຄືຊິໄປນອນເຝົ້າ ສວນມັນເພິ່ນຜູ້ດຽວ ແລ້ວເພິ່ນຮ້ອນ ແລ້ວເພິ່ນຊິລົງໄປອາບນ້ຳບໍ່ ຫຼືວ່າແນວໃດ ເຂົາກໍບໍ່ຮູ້ດອກ ເພາະເພິ່ນຫັ້ນລົງມາເທິງທ່າ ແລ້ວມາທ່ານ້ຳ ໝູຢູ່ໃນຫ້ອງ ຂໍອະໄພເນາະ. ເພິ່ນລົງມາທ່ານ້ຳ ຊິມາຊ່ວຍໜ້າ ຫຼືຊິມາອາບນ້ຳບໍ່ກໍບໍ່ຮູ້ເນາະ. ບາດນີ້ກໍຈົມນ້ຳຫາຍໄປເລີຍ ແບບຕາຍເລີຍນະ ຕາຍເລີຍ. ບາດນີ້ຕື່ນເຊົ້າມາເນາະ ລູກເມຍມາຫາ ຊາວບ້ານມາຫາກໍບໍ່ເຫັນ ບໍ່ເຫັນເພິ່ນ ເຂົາກໍນຳຫາເນາະ. ໄປກໍໄປເຫັນເກີບເພິ່ນປົດໄວ້ຢູ່ເທິງທ່າ ປົດໄວ້ຢູ່ລິມຝັ່ງຫັ້ນນະ. ເຂົາກໍໄປງົມຫາ ງົມຫາ ງົມຫາ ຈົນສອງມື້ສອງຄືນນະ ສອງມື້ສອງຄືນນະ ຈັ່ງໄປເຫັນໂຜ່ຢູ່ ໄປລອຍແບບມັນຂຶ້ນຕິດຕາຝັ່ງນະ ໄປບ້ານອື່ນນະ ເຂົາໄປຫາປາ ເຂົາເຫັນສົບຂຶ້ນອືດເບິດແລ້ວ ລາວຈົມນ້ຳຕາຍ. ອັນນີ້ແມ່ນເຄສທີສອງ. ແລ້ວເຄສທີສາມຫັ້ນ ເປັນຜູ້ເຖົ້າບໍ ເຂົາວ່າ ແບບເພິ່ນໄປສອງຜົວເມຍນະ ໄປຫາປາ ໄປຫາປາ ແລ້ວບາດນີ້ມອງລາວມັນເກາະ ແບບວ່າລາວໄຫຼມອງນະ ມອງມັນໄປເກາະກັບຂອນໄມ້ບໍ ຫຼືຕໍໄມ້ບໍ ກໍບໍ່ຮູ້ເນາະ. ເຊິ່ງວ່າຢູ່ບ່ອນລາວໄຫຼຫາປາຢູ່ເລື້ອຍໆຫັ້ນນະ ແມ່ນ້ຳຢູ່ບ່ອນຫັ້ນ ມັນບໍ່ມີຕໍໄມ້ນະ ເກາະ ໄຫຼແຕ່ລະເທື່ອມັນກໍບໍ່ເກາະຫັ້ນນະ ບໍ່ເກາະບໍ່ຫຍັງ ມັນແບບບໍ່ມີຫຍັງນະ. ແຕ່ວ່າມື້ນັ້ນມັນເກາະ ເກາະ ບາດນີ້ລາວຫັ້ນເປັນຄົນແບບຮັກມອງ ຫວງມອງຫັ້ນແຫຼະ ຢ້ານມັນຊິຂາດ ກໍເລີຍບອກເມຍພາຍເຮືອຈຶ້ງໄວ້ເດີ ລາວຊິລົງໄປປົດ. ກະໂດດນ້ຳລົງໄປຊິໄປປົດມອງ ລົງໄປກໍມິດເລີຍ ບໍ່ຂຶ້ນມາເລີຍ ແບບວ່າໄປເລີຍນະ. ຊາວບ້ານເຂົາກໍມາຫາ ມາງົມຫາຫຍັງຫາ ຈົນວ່າສຸດທ້າຍແລ້ວກໍຕາຍເນາະ ຜູ້ເຖົ້າຕາຍ. ອັນນີ້ພໍດີເປັນສົບທີສາມ. ບາດນີ້ແມ່ເຖົ້າທີ່ວ່າລາວຝັນນະ ລາວກໍເລີຍມາເລົ່າໃຫ້ຊາວບ້ານຟັງເນາະ ມາໂຊກັນຕາມຜູ້ເຖົ້າແຫຼະວ່າ ລາວຝັນແນວນັ້ນແນວນັ້ນ ລາວວ່າເຫັນເງືອກອັນນັ້ນ ລາວວ່າເຫັນເງືອກຫັ້ນຊິມາເອົາສາມຄົນ ກໍແມ່ນອີ່ຫຼີ ບ້ານເຮົາປີນີ້ຕາຍສາມຄົນ ແມ່ໃຫຍ່ລາວວ່າ. ເຊິ່ງວ່າໄລ່ເລ່ຍກັນປະມານ 2-3 ເດືອນຕາຍ 2-3 ເດືອນຕາຍນະ. ຫຼືວ່າເຮົາຊິເບິ່ງອີກມຸມໜຶ່ງວ່າເປັນອຸບັດຕິເຫດ ອັນນີ້ກະແລ້ວແຕ່ເນາະທຸກຄົນເນາະ. ແລ້ວບາດນີ້ມັນມີຄົນໄປເຫັນອີກບາດນີ້ ມັນມີຄົນໄປເຫັນ ຫຼັງຈາກທີ່ວ່າມີແມ່ໃຫຍ່ນະຝັນເນາະ ແລ້ວມີຄົນໄປເຫັນແມ່ໃຫຍ່ນະຫັ້ນ ລາວໄປຫົດໝາກໂມລາວ ເຂົາປູກໝາກໂມຢູ່ແຄມທ່ານ້ຳເດ້ ມີສວນແຄມນ້ຳ ລາວກະແລງໆມາເນາະ ລາວກະຕັກນ້ຳໄປຫົດກົກໝາກໂມ ສວນໝາກໂມ ສວນແຕງໂມແຫຼະ. ລາວໄປຫົດ ບາດນີ້ລາວເຫັນພະຍານາກ ລາວວ່າ ພາສາໄທເອີ້ນວ່າພະຍານາກ ພາສາລາວເອີ້ນເງືອກເນາະ ເປັນເງືອກ ເງືອກ ລາວວ່າໂຕສ່ຳຂານີ້ ລາວວ່າໂຜ່ໜ້າຂຶ້ນມາ ລາວວ່າຍໍຄໍຂຶ້ນມາຈາກນ້ຳຫັ້ນນະ ລາວວ່າ ລອຍໄປ ລອຍໄປ ລາວເຫັນແບບ ເຫັນດ້ວຍຕາເນື້ອແຫຼະ ອັນນີ້ບໍ່ແມ່ນຄວາມຝັນ ລາວເຫັນດ້ວຍຕາເນື້ອນະ ລາວຈົນຖິ້ມກະຄຸນະ ແບບວ່າບົວຫົດຜັກນະ ບົວຫົດອັນລາວ ລາວຈົນຖິ້ມຫຼຸດມືເລີຍ ລາວແລ່ນຂຶ້ນເລີຍ ລາວວ່າເຫັນຈະໆເລີຍ ລາວວ່າ ເຫັນແບບລອຍ ເຫັນຜູ້ດຽວ ລາວກໍມາເລົ່າສູ່ຊາວບ້ານຟັງ ເຂົາກໍແຮ່ງຢ້ານບາດນີ້ ຈົນວ່າຊິບໍ່ມີຄົນຮອດກ້າລົງໄປຫາປູຫາປາພຸ້ນແຫຼະ. ແລ້ວບາດນີ້ເຫດການທີ່ວ່າມັນມາເກີດຂຶ້ນກັບນ້າບ່າວນ້າສາວອາຍຸນເນາະ ເຊິ່ງອາຍຸນເວົ້າໄປກ່ອນໜ້ານີ້ ນັ້ນກໍຄື ອັນນີ້ນີ້ແມ່ນອາຍຸນເວົ້າແບບພາບລວມ ຫຼືວ່າທີ່ໄປທີ່ມາ ນະ ສະຖານທີ່ບ້ານແຫ່ງນັ້ນເນາະ ແລ້ວກະແມ່ນ້ຳລຳເຊໃນບ້ານແຫ່ງນັ້ນ. ແຕ່ອາຍຸນຊິບໍ່ເປີດເຜີຍເນາະວ່າບ້ານນັ້ນຢູ່ໃສເນາະ ຢ້ານມັນຊິແບບມີເອຟເຟັກຕາມມານຳຫຼັງຫັ້ນນະ ເຊິ່ງວ່າອາຍຸນກະບໍ່ຄ່ອຍມັກເລື່ອງແບບນີ້ເນາະ. ແລ້ວບາດນີ້ນ້າບ່າວນ້າສາວອາຍຸນຫັ້ນ ລາວກະໄດ້ໄປເຮັດວຽກຢູ່ຫັ້ນແຫຼະ ໄປໄຖດິນອີ່ຫຍັງໃຫ້ຊາວບ້ານເຂົາແຫຼະ ດິນ ຂໍອະນຸຍາດທຸກຄົນ ຂໍອະນຸຍາດກິນນ້ຳໜ້ອຍໜຶ່ງເນາະ. ເຊິ່ງວ່າອາກາດມັນຮ້ອນເນາະທຸກຄົນ ຄໍແຫ້ງໄວ. ບາດນີ້ນ້າບ່າວນ້າສາວອາຍຸນກໍໄປໄຖ ຮັບຈ້າງໄຖດິນຢູ່ຫັ້ນແຫຼະເນາະ ເພາະວ່າຄົນກໍມັກສີມືນ້າບ່າວອາຍຸນນະ ເພາະວ່າລາວເຮັດດີເນາະ ລາວໄຖດີ ໄຖງາມ ໄຖລະອຽດລະ. ລົດບ້ານອື່ນກໍມີ ແຕ່ເຂົາບໍ່ຈ້າງ ເຂົາຖ້າຈ້າງນ້າບ່າວອາຍຸນໄປດຸດໄປເຮັດ. ບາດນີ້ນ້າບ່າວໄປເຮັດກໍມີບັນຫາຕະຫຼອດ ລົດສໍລົດເພ ເຮັດບໍ່ແລ້ວແນວນັ້ນແນວນີ້ນະ ກໍເລີຍໄປເບິ່ງເນາະ. ກ່ອນຊິເຊື່ອມັນເວົ້າຕົງກັນທຸກຄົນ ທັງອັນນັ້ນ ແມ່ຂອງນ້າບ່າວອາຍຸນນີ້ລາວຝັນເນາະ ລາວຝັນແບບວ່າ ຝັນວ່າແບບມີຜູ້ຊາຍເນາະ ໂຕບັກໃຫຍ່ດຳໆ ມາວົນວຽນຢູ່ໃນເຮືອນ ມາວົນວຽນຢູ່ໃນເຮືອນຂອງນ້າບ່າວອາຍຸນ. ນ້າບ່າວອາຍຸນສະຕາດລົດປັບ ຊິອອກໄປເຮັດວຽກນີ້ ແມ່ນເພິ່ນທຸບລົດໂລດ. ຜີນະທຸບລົດ ທຸບລົດໃຫ້ມັນເພນະ ທຸບ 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 ເຈົ້າໄປໃສມັນກໍໄປນຳ ນ້າບ່າວອາຍຸນໄປໃສມັນກໍໄປນຳ ໄປນຳ ວ່າແຕ່ລົດນະສະຕາດປັບແມ່ນມັນໂດດຂຶ້ນລົດໂລດ. ຜີຕົວນັ້ນມັນກໍໄປທຸບລົດ ທຸບລົດ ມັນເຮັດໃຫ້ເພນະ ມັນບໍ່ຢາກໃຫ້ໄປໄຖດິນຢູ່ບ່ອນທີ່ຂອງມັນນັ້ນແຫຼະ. ລາວກໍຝັນແບບນີ້ສອງສາມເທື່ອ ລາວຝັນ ລາວກໍເລີຍໂທມາຫານ້າບ່າວອາຍຸນເນາະ. ບາດນີ້ລາວຈັ່ງຕື່ນ ລາວກໍ ນ້າບ່າວກໍເລີຍມາເວົ້າກັບເມຍວ່າ ເຮີ້ຍ ດຽວນີ້ນີ້ແມ່ຂ້ອຍນີ້ຝັນວ່າຂ້ອຍນີ້ ວ່າລາວເຫັນແນວນັ້ນແນວນັ້ນ. ນ້າສາວອາຍຸນກໍມາເອະໃຈເນາະ ກໍວ່າ ເຮີ້ຍ ມາຄິດໄຕ່ຕອງທົບທວນເບິ່ງນະວ່າ ຫຼືອາດຊິແມ່ນຄືແມ່ລາວເວົ້າບໍ່? ເພາະວ່າລົດເຮົາບໍ່ເຄີຍສໍ້ ບໍ່ເຄີຍເພນະ ລາວວ່າ ຈາກທີ່ວ່າຊິໄດ້ເງິນກໍກາຍເປັນເສຍເງິນເສຍເວລາ. ລາວກໍເລີຍໄປເບິ່ງເນາະ ໄປເບິ່ງນຳໝໍຢູ່ບ້ານອີກ ໄປເບິ່ງໝໍກໍເວົ້າຕົງກັນວ່າ ມີຜີ ເຂົາວ່າ ມີຜີ ແຕ່ວ່າຜີນີ້ຜີເກັ່ງເລີຍວ່າ ເຂົາວ່າຜີເກັ່ງ ແລ້ວຜີໂຕບັກໃຫຍ່ດຳໆ ວ່າຊັ້ນ. ເວົ້າຕົງກັນເລີຍວ່າ ຕິດຕາມນ້າບ່າວອາຍຸນໄປຕະຫຼອດເລີຍ ບໍ່ວ່າຊິຂຶ້ນລົດໄປທາງໃດ ມັນໂດດຂຶ້ນລົດນຳໂລດນະ ມັນຊິ ອັນນັ້ນ ອັນນີ້ມັນເຮັດລົດໃຫ້ເພ ຕໍ່ໄປມັນຊິເອົາຄົນ ອັນນີ້ວ່າຄົນຍັງດວງແຂງຢູ່ ມັນເອົາບໍ່ທັນໄດ້ ມັນເຮັດລົດກ່ອນ ຈັ່ງວ່າລົດຮຸນໄດກໍເພ ເອົາໄປແປງຢູ່ອູ່ບໍ່ທັນດີຊ້ຳ ລົດໄຖສອງຄັນບໍ່ເຄີຍສໍ້ກໍສໍ້ຂະໜາດ. ບາດນີ້ກໍເລີຍເບິ່ງເນາະ ເບິ່ງສອງໝໍ ເຂົາກໍທ້ວງຕົງກັນວ່າມີແນວເຮັດແນວຫາ. ບາດນີ້ນ້າບ່າວນ້າສາວອາຍຸນກໍເລີຍມາ ບາງແລງນີ້ແຫຼະ ມາກິນເຂົ້ານຳກັນ ອາຍຸນກໍເມືອເຮືອນ ກໍເລີຍປຶກສາກັນວ່າຊິເອົາແນວໃດດຽວນີ້ ຊິໄປສູດຖອດບໍ່? ນ້າສາວອາຍຸນວ່າຊິສູດຖອດ ເອົາຄູບາມາສູດເຮັດບຸນຢູ່ເຮືອນນະ ສູດຖອດສູດແກ້ຫຍັງຫັ້ນແຫຼະ ແລ້ວກໍຊິໄປໃຫ້ສາລະວັດທາງບ້ານນັ້ນແຫຼະ ບ້ານທີ່ນ້າບ່າວອາຍຸນໄປເຮັດວຽກນະ ບ່ອນທີ່ວ່າເກີດເຫດນັ້ນແຫຼະ ໃຫ້ສາລະວັດບ້ານເຂົາໄປຂໍຂະມາລາໂທດບໍ່ ໄປບ່ອນສະຖານທີ່ດິນແຫ່ງນັ້ນນະ. ແລ້ວນ້າບ່າວອາຍຸນກໍວ່າ ຄືດິນສວນທີ່ວ່າໄປໄຖໃຫ້ເຂົາເຮັດບໍ່ແລ້ວ ນ້າບ່າວອາຍຸນຊິຍົກເລີກເນາະ ຊິບໍ່ໄປເຮັດເລີຍຢູ່ບ່ອນຫັ້ນ ມີແຕ່ວ່າຊິຂອບເຈົ້າຂອງສວນເຂົາວ່າ ດຽວນີ້ເຮັດບໍ່ໄດ້ເດີ ຍອມແລ້ວ ເງິນນີ້ຊິໃຫ້ເທົ່າໃດກໍຢ່າເນາະ ເອົາຕາມຄວາມເໝາະສົມຫັ້ນແຫຼະ ເພາະວ່າເຮັດສວນ ໄຖສວນເຂົາບໍ່ທັນແລ້ວນະ ໃຫ້ເຈົ້າໄປຫາຜູ້ອື່ນມາເຮັດຊະ ເພາະວ່າລາວຍອມແລ້ວ ລາວວ່າ ບໍ່ເຄີຍເຈີເຫດການທີ່ວ່າມັນສໍ້ ມັນເປັນແນວນີ້ຈັກເທື່ອ ລາວວ່າ. ແລ້ວອັນສອງມາກໍຄືແບບນັ້ນແຫຼະ ລົດກໍມາສໍ້ມາເພເນາະ ແລ້ວມາຕື່ມກັບແມ່ຂອງລາວທີ່ວ່າບໍ່ຮູ້ອີໂໜອີເໜ່ສັງນະ ຢູ່ບ້ານຢູ່ແຖວຈຳປາສັກພຸ້ນ ຢູ່ແຂວງຈຳປາສັກ ລາວກໍຍັງໂທມາວ່າ ລູກເອີຍ ວ່າຊັ້ນ ແມ່ຝັນແນວນັ້ນແນວນັ້ນເດີ ຝັນບໍ່ດີນະ. ບາດນີ້ຄວາມຝັນຂອງແມ່ກໍໄປຕົງກັບອາຈານທີ່ວ່າເບິ່ງໃຫ້ອີກ ກໍເລີຍຊິເຊື່ອນະ. ແລະ ນ້າສາວອາຍຸນປະມານ 2-3 ວັນນີ້ບໍ ລາວກໍຊິຫາເຮັດທຳບຸນເຮືອນເນາະ ທຳບຸນເຮືອນຊຸດໃຫຍ່ເລີຍ ຄັ້ງໃຫຍ່ເນາະ ເອົາຄູບາອາຈານມາສວດອີ່ຫຍັງຄັກແນ່. ແລ້ວນ້າບ່າວອາຍຸນກໍແຄນເຊິນເລີຍເນາະ ຍົກເລີກເລີຍ ງານທີ່ວ່າລາວຊິໄປຮັບຈ້າງໄຖດິນຕອນນັ້ນເນາະ. ດຽວມາຟັງນຳກັນອີກວ່າບົດສະຫຼຸບສຸດທ້າຍມັນຊິເປັນແນວໃດທຸກຄົນ. ເຊິ່ງວ່າອາຍຸນນັ່ງຟັງ ບາງຄ່ຳນີ້ຟັງໄປນຳ ຂົນລຸກໄປນຳເນາະ ເປັນຕາຢ້ານຂະໜາດທຸກຄົນ. ທຸກຄົນ ຫວັງວ່າຄລິບນີ້ຊິມ່ວນເນາະທຸກຄົນເນາະ. ຖ້າເກີດວ່າທຸກຄົນມັກ ຄິດເຫັນແນວໃດກໍສາມາດຄອມເມັນ ຫຼືວ່າຕຳໜິຕິຊົມອາຍຸນໄດ້ເດີ. ຢ້ຳວ່າເລື່ອງລາວທີ່ອາຍຸນເອົາມາເລົ່ານີ້ ກໍເປັນຄວາມເຊື່ອສ່ວນບຸກຄົນເນາະ ໂປດໃຊ້ວິຈາລະນະຍານໃນການຮັບຊົມຮັບຟັງໃຫ້ດີໆເດີ. ຄິດຊະວ່າອາຍຸນມາເລົ່ານິທານໃຫ້ຟັງກ່ອນນອນ ກໍແລ້ວກັນເນາະທຸກຄົນເນາະ. ຟັງເພື່ອຄວາມບັນເທີງ ຟັງເພື່ອຄວາມມ່ວນຊື່ນ ອັນນີ້ກໍບໍ່ວ່າກັນເດີທຸກຄົນ. ກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ອາຍຸນແດ່ເນາະ ເພື່ອເປັນກຳລັງໃຈໃຫ້ກັນ. ຄືອາຍຸນເຮັດຄລິບນີ້ບໍ່ຂໍຫຍັງຫຼາຍດອກເນາະ ຂໍຄົນລະໜຶ່ງໄລກໍພໍທຸກຄົນ. ທຸກຄົນຂໍໃຫ້ນອນຫຼັບຝັນດີເດີ ເຈີກັນໃນຄລິບຕໍ່ໄປ ບາຍບາຍ.